ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງວ່າມື້ນີ້ກໍມີຫຼາກຫຼາຍຂ່າວທີ່ຈະນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໄພນ້ຳຖ້ວມຢູ່ໄທເຮັດໃຫ້ມີຜູ້ເສຍຊີວິດເພີ່ມຂຶ້ນຫຼາຍກວ່າ 40 ຄົນ. ວັນທີ 25 ພະຈິກນີ້, ກົມປ້ອງກັນ ແລະ ບັນເທົາສາທາລະນະໄພຂອງໄທ ໄດ້ແຈ້ງໃຫ້ຮູ້ວ່າ ໄພນ້ຳຖ້ວມຫຼາຍວັນລຽນຕິດໄດ້ເຮັດໃຫ້ມີຜູ້ເສຍຊີວິດ 41 ຄົນ, ຫຼາຍກວ່າ 268 ຄົນໄດ້ຮັບຜົນກະທົບ. ໃນວັນດຽວກັນ, ລັດຖະບານໄທໄດ້ຍົກລະດັບການຮັບມືກັບໄພພິບັດຢູ່ເມືອງຫາດໃຫຍ່ ແຂວງສົງຂາ ທີ່ປະສົບໄພຢ່າງຮ້າຍແຮງທີ່ສຸດ ຂຶ້ນເປັນສະພາວະສຸກເສີນ, ພ້ອມທັງລະດົມກຳລັງທະຫານ, ຕຳຫຼວດ ແລະ ອົງການປົກຄອງຂັ້ນຕ່າງໆ ເພື່ອຍົກຍ້າຍປະຊາຊົນທີ່ປະສົບໄພຢ່າງຮີບດ່ວນ. ກ່ອນໜ້ານີ້, ທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີໄທ ໄດ້ລົງເຄື່ອນໄຫວສຳຫຼວດສະພາບໄພພິບັດຢູ່ແຂວງສົງຂາ ແລະ ຢ້ຽມຢາມປະຊາຊົນທີ່ປະສົບໄພ, ເລັ່ງທວງໃຫ້ພາກສ່ວນທີ່ກ່ຽວຂ້ອງດຳເນີນການກູ້ໄພໂດຍໄວເທົ່າທີ່ຈະໄວໄດ້. ຂະນະທີ່ສຳນັກງານພັດທະນາເຕັກໂນໂລຊີອາວະກາດ ແລະ ຂໍ້ມູນຂ່າວສານພູມສາດຂອງໄທ ໄດ້ເຜີຍແຜ່ຂໍ້ມູນຕົວເລກຕິດຕາມຜ່ານດາວທຽມ, ເຊິ່ງສະແດງໃຫ້ເຫັນວ່າ ເຈັດແຂວງຢູ່ທາງພາກໃຕ້ຂອງໄທ ເຊັ່ນ ສົງຂາ, ປັດຕານີ, ພັດທະລຸງ ເປັນຕົ້ນ ໄດ້ຮັບຜົນກະທົບໜັກສົມຄວນຈາກໄພນ້ຳຖ້ວມໃນຄັ້ງນີ້. ກອງປະຊຸມເວທີປຶກສາຫາລືທຸລະກິດພະລັງງານຈີນ-ຣັດເຊຍຄັ້ງທີ 7. ວັນທີ 25 ພະຈິກນີ້, ກອງປະຊຸມເວທີປຶກສາຫາລືທຸລະກິດພະລັງງານຈີນ-ຣັດເຊຍຄັ້ງທີ 7 ໄດ້ຈັດຂຶ້ນຢູ່ນະຄອນຫຼວງປັກກິ່ງ. ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ສົ່ງສານຊົມເຊີຍເຖິງກອງປະຊຸມດັ່ງກ່າວ. ເນື້ອໃນສານຊົມເຊີຍຂອງທ່ານ ສີຈິ້ນຜິງ ລະບຸວ່າ ການຮ່ວມມືດ້ານພະລັງງານລະຫວ່າງສາທາລະນະລັດປະຊາຊົນຈີນ ແລະ ສະຫະພັນຣັດເຊຍ ເລີ່ມຕົ້ນມາແຕ່ດົນແລ້ວ ແລະ ມີພື້ນຖານທີ່ດີ, ເປັນແບບຢ່າງໃນການຮ່ວມມືແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ໄດ້ເສີມຂະຫຍາຍບົດບາດທີ່ຕັ້ງໜ້າເຂົ້າໃນການຊຸກຍູ້ການພັດທະນາເສດຖະກິດສັງຄົມຂອງສອງປະເທດ, ກໍຄືເພີ່ມພູນຄູນສ້າງຄວາມຜາສຸກໃຫ້ແກ່ປະຊາຊົນສອງຊາດ ແລະ ສາທາລະນະລັດປະຊາຊົນຈີນ ຍິນດີຮ່ວມກັບສະຫະພັນຣັດເຊຍ ເພື່ອສືບຕໍ່ປັບປຸງສາຍພົວພັນຄູ່ຮ່ວມມືດ້ານພະລັງງານຢ່າງຮອບດ້ານ, ຮ່ວມກັນຮັກສາຄວາມໝັ້ນທ່ຽງ ແລະ ຄວາມຫຼົ່ງລ່ຽນຂອງຕ່ອງໂສ້ອຸດສາຫະກຳ ແລະ ຕ່ອງໂສ້ການສະໜອງພະລັງງານຂອງທົ່ວໂລກ, ຊຸກຍູ້ການສ້າງລະບົບຄຸ້ມຄອງພະລັງງານທົ່ວໂລກທີ່ມີຄວາມຍຸຕິທຳ, ຄວາມທ່ຽງທຳ, ດຸ່ນດ່ຽງ ແລະ ສ້າງຜົນປະໂຫຍດຢ່າງທົ່ວເຖິງກວ່າເກົ່າ, ເພີ່ມຄວາມໝັ້ນທ່ຽງຫຼາຍກວ່າເກົ່າ ເຂົ້າໃນຄວາມໝັ້ນຄົງດ້ານພະລັງງານ ແລະ ການຫັນປ່ຽນຮູບແບບການພັດທະນາຕາມທິດສີຂຽວ ແລະ ກາກບອນຕ່ຳຂອງໂລກ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.